ຊ່ວງໂຄວິດ-19 ຫວາ ກໍຢູ່ແຕ່ເຮືອນ ບໍ່ໄດ້ໄປໃສເນາະ ເກັບໂຕເນາະ. ຖືວ່າເປັນການລະບາດທີ່ຮຸນແຮງຫຼາຍ ຕໍ່ຫຼາຍປະເທດເນາະ ໃນພະຍາດໂຄວິດ-19 ນີ້ເນາະ. ທາງເຮົາກະບໍ່ໄດ້ອອກໄປໃສເນາະ ມີແຕ່ກັກຕົວຢູ່ເຮືອນເນາະ ຕາມຄຳສັ່ງຂອງພາກລັດ ຂອງນາຍົກລັດຖະມົນຕີທີ່ວາງອອກໄວ້ເນາະ ເພື່ອຄວາມປອດໄພຂອງເຮົາເອງ.